ສ້າງເພຈງ່າຍໆ ພາຍໃນ 1 ຫາ 2 ນາທີ ເຈົ້າເອງກໍເຮັດໄດ້. ສະບາຍດີ, ຂ້າພະເຈົ້າ ສົມຈັນ ແຟນດາລຸນ ຜູ້ທີ່ມັກຮັກນຳລະບົບອອນລາຍເນາະ. ພໍດີວ່າມີຄົນຖາມເຂົ້າມາຫຼາຍຄົນ, ພໍດີວ່າຢາກມີເພຈເປັນຂອງຕົວເອງ ແຕ່ບໍ່ຮູ້ແນວສ້າງ. ມື້ນີ້ກໍເລີຍຖືໂອກາດມາສອນການສ້າງເພຈເລີຍ. ກ່ອນອື່ນໝົດ ເຮົາຕ້ອງມີເຟສບຸກເປັນຂອງຕົວເອງກ່ອນເນາະ. ຖ້າເຮົາມີເຟສບຸກ ເຮົາກໍເຂົ້າໄປໃນເຟສບຸກເລີຍ. ເມື່ອເຂົ້າມາແລ້ວຈະເຫັນໜ້າຕ່າງຫຼັກ, ແລ້ວກໍເຮົາກໍກົດເຂົ້າໄປໃນໂຕສາມຂີດໂຕທາງກ້ຳຂວາ. ເມື່ອເຮົາເຂົ້າມາແລ້ວຈະເຫັນໂຕເພຈນີ້, ແຕ່ຖ້າວ່າບາງຄົນທີ່ຍັງບໍ່ທັນໄດ້ສ້າງເພຈ ທັງບໍ່ທັນມີເພຈຫັ້ນນະ, ມັນຈະບໍ່ເປັນແບບນີ້ເນາະ, ມັນຈະເປັນແບບສ້າງເພຈຢູ່ເລີຍ. ແຕ່ນີ້ຂ້າພະເຈົ້າມີເພຈຢູ່ແລ້ວ ກໍເລີຍວ່າເປັນແບບນີ້ນີ້. ເຮົາກົດເຂົ້າໄປໃນເພຈນີ້ເລີຍ. ແລ້ວເຮົາກໍມາກົດເຂົ້າໂຕສ້າງເພຈ ແລ້ວກໍເລີ່ມຕົ້ນ ແລ້ວກໍໃສ່ຊື່. ມື້ນີ້ຂ້າພະເຈົ້າຈະມາສ້າງເພຈໃນໂຕຮັກສຸຂະພາບເນາະ, ຮັກສຸຂະພາບ ແລ້ວກໍຕາມດ້ວຍພາສາໄທ ແລະ ພາສາອັງກິດ. ຖ້າວ່າຜູ້ໃດຕ້ອງການແຕ່ພາສາລາວກໍໂອເຄ ກໍໃສ່ໄດ້, ແຕ່ຖ້າວ່າຕ້ອງການພາສາອັງກິດແດ່ ພາສາໄທແດ່ ກໍໃສ່ເຂົ້າໄປ ເພື່ອໃນການຄົ້ນຫາມັນງ່າຍ. ແລ້ວກໍຖັດໄປ ແລ້ວກໍມາເລືອກໝວດໝູ່. ເລືອກໝວດໝູ່ນີ້ ເຂົາເຈົ້າຈະໃຫ້ເລືອກວ່າເຮົາຈະເຮັດກ່ຽວກັບໂຕໃດຫັ້ນນະ, ເຮົາກໍມາຄລິກໃສ່ສຸຂະພາບ ແລະ ຄວາມງາມເລີຍ. ແຕ່ຖ້າມັນບໍ່ມີຢູ່ນີ້ ເຮົາກໍໄປສາມາດເລືອກເອົາຢູ່ໃນໝວດໝູ່ໄດ້. ເວລາທີ່ເຮົາຄລິກມາ ມັນກໍຈະໃຫ້ເລືອກ, ແຕ່ອັນນີ້ນີ້ມັນມີຢູ່ແລ້ວ ກໍເລີຍວ່າຄລິກໃສ່ໂຕນີ້ກໍໄດ້. ສຸຂະພາບຄວາມງາມ ບໍລິສັດ ອົງກອນ. ໂຕນີ້ນີ້ໃສ່ແບຣນເນາະ, ບໍລິສັດ ອົງກອນນີ້ ແບຣນ ແລະ ສິນຄ້າ. ເລືອກໝວດໝູ່ຍ່ອຍ. ວິຕາມິນ ອາຫານເສີມ, ໃສ່ວິຕາມິນ ອາຫານເສີມກໍໄດ້ ຫຼືວ່າສຸຂະພາບຄວາມງາມກໍໄດ້ ໂຕນີ້. ແຕ່ມື້ນີ້ນີ້ຈະມາໃສ່ສຸຂະພາບຄວາມງາມເນາະ, ເພາະວ່າໃສ່ວິຕາມິນ ອາຫານເສີມເອົາຊະ ຫຼືວ່າໃສ່ສຸຂະພາບດີ, ໃສ່ສຸຂະພາບຄວາມງາມເອົາ ຫຼາຍເລື່ອງ. ແລ້ວກໍຖັດໄປ. ແລ້ວກໍເພີ່ມເວັບໄຊ. ໂຕນີ້ຖ້າມີເວັບໄຊກໍໃສ່, ຖ້າບໍ່ມີເວັບໄຊກໍບໍ່ຈຳເປັນຕ້ອງໃສ່, ເຮົາກໍໃສ່ຂ້າມ. ແລ້ວກໍມາໃສ່ຮູບໂປຣໄຟລ໌, ຕ້ອງເອົາໃສ່ຮູບນີ້ເອົາເນາະ. ແລ້ວກໍມາເບິ່ງວ່າມັນພໍດີແລ້ວ, ຖ້າພໍດີແລ້ວກໍບັນທຶກເຂົ້າໄປເລີຍ. ແລ້ວກໍຖ້າມັນດາວໂຫຼດອີກຈັກໜ້ອຍ, ຖ້າເນັດໄວມັນກໍຈະໄວ, ຖ້າເນັດຊ້າມັນກໍໃຊ້ເວລາໜ້ອຍໜຶ່ງ. ຮຽບຮ້ອຍເນາະ, ແລ້ວເຮົາກໍເພີ່ມ ແລ້ວກໍຖັດໄປ, ແລ້ວກໍມາໃສ່ຮູບໜ້າຫຼັກ. ໂຕນີ້ນີ້ເຮົາຈະຫຍັບເອົາຕາມຂອບມັນເນາະ. ດຽວມື້ນີ້ຈະໃສ່ໂຕຂ້າງຜະລິດຕະພັນໜ້ອຍໜຶ່ງ. ໃສ່ໂຕນີ້ນີ້ເອົາຊະ. ມັນຈະເປັນຈໍນ້ອຍ, ແຕ່ເວລາທີ່ວ່າກົດເຂົ້າໄປແລ້ວ ມັນຈະເປັນຮູບພາບທີ່ໃຫຍ່ເລີຍ. ບັນທຶກ. ແລ້ວກໍໄປທີ່ເພຈ. ສ່ຳນີ້ກໍຮຽບຮ້ອຍລະ. ຖືວ່າເປັນການສຳເລັດເລີຍ. ເຈົ້າ ກໍມີແຕ່ສ່ຳນີ້ແຫຼະທີ່ວ່າສ້າງເພຈງ່າຍໆ ສະບາຍໆ. ຖ້າວ່າສົນໃຈກໍໄປເຮັດໄດ້ເນາະ, ຖ້າວ່າບໍ່ເຂົ້າໃຈຕົວໃດກໍຖາມ. ເຈົ້າ ຂໍຂອບໃຈ.